ວເຮົາກໍແກະເນາະ. ນີ້ພີ່ນ້ອງ ເຮົາໄດ້ຫຼາຍເຕີບໄດ໋ພີ່ນ້ອງເອີຍ ພໍໄດ້ກິນມື້ນີ້ນະພີ່ນ້ອງ. FC ທາງຝັ່ງໄທເຮົາເຄີຍຫາກິນແບບນີ້ຄືກັນບໍ່ນີ້ເນາະ ພີ່ນ້ອງເນາະ. ເອົາ ສະບາຍດີພີ່ນ້ອງເນາະ ມື້ນີ້ເຮົາຈະມາຫາດອກກະຈຽວພີ່ນ້ອງ. ໂອ້ ຂີ້ກະຕ່າຍພີ່ນ້ອງເອີຍ ໂອ້ ຂີ້ກະຕ່າຍເວີຍ. ໂອ້ ກະຕ່າຍຫຼາຍຢູ່ເດ້ແຖວນີ້ເນາະ. ຕອນນີ້ເຮົາຈະມາຫາດອກກະຈຽວພີ່ນ້ອງ FC ທາງຝັ່ງໄທເຮົາກໍເຄີຍໄປຫຼືບໍ່ເນາະ. ຕອນນີ້ເຮົາມາສີ່ຄົນເນາະ ມີແມ່ ແລ້ວກະອ້າຍເຮົາເນາະ ແລ້ວກະອາຈັນເນາະ ແລ້ວກະລູກລາວ ແລ້ວກະນ້ອງ ຫຼານອີກຜູ້ໜຶ່ງເນາະພີ່ນ້ອງເນາະ. ມາ FC ເຂົາພາໄປເນາະພີ່ນ້ອງເນາະ ຊິໄດ້ຫຼືບໍ່ໄດ້ ຕິດຕາມຕອນຕໍ່ໄປພີ່ນ້ອງ. ຈຽວ ສວຍບໍ່? ງາມເລີຍດອກນີ້ເນາະ. ນີ້ ໂອ້ ສີມັນອ່ຳຄັກເນາະ ງາມ ຈູມ ສວຍຈັງເລີຍ ฉัນมอบให้เธอนะ ດອກກະຈຽວ ດອກກະຈຽວໂຄກ ຫຼືດອກກະຈຽວປ່ານີ້? ດອກກະຈຽວໂຄກ. ກໍບໍ່ໄດ້ມີຫຍັງຫຼາຍເນາະພີ່ນ້ອງເນາະ. FC ທາງຝັ່ງໄທເຮົາກໍເຄີຍກິນບໍ່ເນາະ? ຜູ້ໃດເຄີຍກິນ? ເຂດອີສານເນາະ ອາດຈະມີດອກກະຈຽວແບບນີ້ເນາະ. ງາມຫຼາຍພີ່ນ້ອງເອີຍ ນີ້ ເຫັນບໍ່? ໂອ້ ໂອ້ ຫົວມັນໃຫຍ່ແທ້ ມືປຸກ ມືປຸກ ເອົາກ່ອນບັດນີ້ ຕ້ອງເອົາໃຫ້ໄດ້. ໂອ້ ຢູ່ພື້ນກໍມີ ໂອ້ ກຳລັງອອກມາ ໂອ້ຍ ຫັກໝົດ. ຫອມກ່ອນ ຫອມກ່ອນ. ພີ່ນ້ອງ FC ນີ້ດອກສີຂາວນີ້ ເຫັນບໍ່ FC? ນີ້ດອກກະຈຽວສີຂາວ ພີ່ນ້ອງ ແມ່ນບໍ່? ຢູ່ໃສ? ເດ້ ນີ້ ນີ້ ໂອ້ ຢູ່ພື້ນກໍມີ ເນາະ. ຂຸດດອກກະຈຽວພີ່ນ້ອງ ດອກມັນຍາວເນາະນີ້. ຍັງອີກດອກ ຍັງອີກບໍ່? ຍັງຂຸດເອົາຕົວນີ້ ຂຸດເອົານະ ດອກກະຈຽວໂຄກເນາະ. ເອີ ນີ້ແຫຼະແຊບ ແຈ່ວປາແດກຄັກໆ ພີ່ນ້ອງເອີຍ. ອັນໃສ່ຖົງເຮົາບັດ ເຫັນແລ້ວ ເຫັນແລ້ວ ເຫັນບໍ່? ເຫັນແລ້ວນີ້ FC ນີ້ ໃສ່ຖົງເນາະ ໃບຄືໃບຫວານເນາະ. ເອີ ນີ້ ໂຕສີຂາວຍັງບໍ່ອອກເນາະ ໂຕສີຂາວນະ. ໂອ້ ຄັກໆໆ ງາມ ໂອ້ຍ ແจ๋ວເລີຍ. ໄປ ເອົາພີ່ນ້ອງ ຫາໄປເລື້ອຍໆເນາະ ຕາມໂຄກນີ້ແຫຼະພີ່ນ້ອງ ຫາດອກກະຈຽວ. FC ທາງຝັ່ງໄທເຮົາກັບຜູ້ໃດທີ່ເຄີຍຫາຄືດຽວເນາະ ກໍໂປດຕິດຕາມ ແລ້ວກໍຄອມເມັນໄວ້ເດີພີ່ນ້ອງເດີ. ແດດນະຫາກິນນະພີ່ນ້ອງ ໂອ້ຍ ແດດກັນ 20 ກວ່າອົງສາໄດ໋ມື້ນີ້ເດ້. ນີ້ເຫັນອີກແລ້ວ ນີ້ສອງດອກແລ້ວ ເຫັນບໍ່? ງາມໆ ຈຸ່ມໆ ອີກນີ້. ໂອ້ ເອົາຫົວປູກເລີຍບໍ່ວະ? ຊິປູກບໍ່? ມາປູກບໍ່? ເຫັນບໍ່ FC? ຜູ້ໃດນີ້ເຄີຍກິນ ຄອມເມັນມາເດີພີ່ນ້ອງເດີ. ນີ້ແຫຼະພີ່ນ້ອງເອີຍ ບໍ່ມີແນວກິນ ຫາກິນແບບນີ້ແຫຼະ. ເອົາຫົວມັນມາປູກກ່ອນ. ເອົາ ວ່າຊິຫົວມັນປູກ. ເອົາເດ້ ໂຕນີ້ເດ້ຊະ ຢູ່ໃສໂຕເມື່ອກີ້ນີ້ນະ ອັນໜຶ່ງນະ. ເອົາມາ ນີ້ພີ່ນ້ອງ ດອກກະຈຽວບ້ານເຮົາ. ໄຟໄໝ້ມັນຍັງບໍ່ປົ່ງເນາະ. ຄັນວ່າຝົນຕົກນີ້ ຄັນຊິກິນແລ້ວ ເຂົາເຈົ້າວ່າບໍ່ອຶດເດ້ພີ່ນ້ອງເອີຍ FC. ບໍ່ຫົວມັນ ມາ ຫາໄປຕໍ່ ອີກແລ້ວ ໄດ້ຢູ່ໄດ໋ FC. ໂຄກໃໝ່ ໂຄກໃໝ່. ຕອນນີ້ເຮົາໄປສາມຄົນ ຫາດອກກະຈຽວພີ່ນ້ອງ ໄປລຸຍ. ເອີ ເຫັນບໍ່ພີ່ນ້ອງ? ພໍໄດ້ກິນແລ້ວ ຫານີ້ແຫຼະພີ່ນ້ອງເອີຍ FC ຫາໄປເລື້ອຍໆ. ໂອ້ ພີ່ນ້ອງເອີຍ ແດດກໍເບິ່ງແດດນີ້ ອາກາດນະສຸດຍອດເລີຍ ຮ້ອນຫຼາຍ. ດອກໂຕນີ້ງາມອີ່ຫຼີ ເຫັນບໍ່ FC? ດອກກະຈຽວ ແຕ່ໂຕສີຂາວນະມັນອອກບໍ່ຫຼາຍພີ່ນ້ອງ ເຫັນແຕ່ສີເຫຼືອງ. ຜູ້ ຜົນຂອງການເຮົາຫາດອກກະຈຽວ ຜູ້ ສອງຄົນໄປຜູ້ ທາງພຸ້ນພີ່ນ້ອງ. ເຮົາກໍຫາໄປເລື້ອຍໆເນາະ ພີ່ນ້ອງເນາະ. ອາກາດກໍຮ້ອນ ຫິວນ້ຳປານນັ້ນພີ່ນ້ອງ. ເບິ່ງດອກຕົວນີ້ເດີ ເບິ່ງໄກໆເດີພີ່ນ້ອງເດີ ຊິຊູມໃຫ້ພີ່ນ້ອງເບິ່ງ ເຫັນບໍ່ ງາມບໍ່? ຈັກໝາກອີ່ຫຍັງນະ ຈັກໝາກອີ່ຫຍັງ. ຝັ່ງໄທເຮົາມີບໍ່ໝາກນະ? ຝັ່ງລາວເຮົາບໍ່ອຶດມີເດ້. ກິນໝາກມັນດົກນະ ກິນລອງເບິ່ງ. ພີ່ນ້ອງເອີຍ ແຊບ ແຊບ ແຊບ. ເອົາ ຫຼາຍດອກແລ້ວ ຫຼັງຈາກທີ່ເຮົາໄປຫຼາຍບ່ອນຫຼາຍທີ່ແລ້ວ ຈົນເມື່ອຍແລ້ວ ເຮົາເລາະມາກິນ ເຮົາບໍ່ໄດ້ຖ່າຍຫຼາຍພີ່ນ້ອງເອີຍ ເພາະວ່າອາກາດອຸນຫະພູມມັນຮ້ອນແຮງອີ່ຫຼີ ໂທລະສັບເຮົາມັນບໍ່ໃຫ້ຖ່າຍພີ່ນ້ອງ ເພາະອຸນຫະພູມສູງອີ່ຫຼີ ຮ້ອນອີ່ຫຼີເນາະ ພີ່ນ້ອງເນາະ FC. ນີ້ດອກກະຈຽວເຮົານີ້ ຍັງອີກເດີ ນີ້ຍັງອີກເດີ. ອໍ ພີ່ນ້ອງ ດອກກະຈຽວນີ້ ແທ້ມາອີກແລ້ວເວີຍ. ນີ້ ສວຍ ນັ້ນ ງາມບໍ່? ຫອມກຸ້ມ ງາມ ເໝືອນດອກອີ່ຫຍັງວະ? ດອກກະຈຽວ ດອກກະຈຽວຄົກແມ່ນບໍ່ພີ່ນ້ອງ? ດອກກະຈຽວຄົກ. ໂອ້ ໂຄດຮ້ອນເລີຍ FC ເອີຍ. ໂອ້ FC ສອງດອກນີ້ເຫັນບໍ່? ໂອ້ ເຄຍ ເຄຍ ເຄຍອອກ ເຄຍ ເຄຍ ນີ້ ຢ້ຽມ ດອກກະຈຽວ ສວຍ ໂອ້ ໂຄດງາມເລີຍພີ່ນ້ອງ. ໄດ້ກິນແລງແລ້ວພີ່ນ້ອງເອີຍ ຕົ້ມໃສ່ນ້ຳປາແດກເນາະ. ຝັ່ງໂຂງເຮົາເນາະ. ນີ້ແຫຼະ ອາຫານບ້ານນອກບ້ານນາເຮົາກໍແນວນີ້ແຫຼະພີ່ນ້ອງ FC ເອີຍ. ທາງຝັ່ງໄທເຮົາເຄີຍກິນບໍ່? ໂອ້ ລາຄາເທົ່າໃດເດ້ຝັ່ງໄທນີ້? ຈັກ ຢູ່ນີ້ໂລເທົ່າໃດວະ? ບໍ່ຮູ້ແຫຼະ. ພີ່ນ້ອງ ມາເລາະຕາມໂຄກເລີຍພີ່ນ້ອງ ຕາມ ສວຍໆ. ເອົາ ພີ່ນ້ອງ ຕອນນີ້ເຮົາຊິກັບແລ້ວເນາະ ເດີນທາງກັບແລ້ວ. ນີ້ເຮົາຫາດອກກະຈຽວວ່າພີ່ນ້ອງໄດ້ຫຼາຍສ່ຳໃດພີ່ນ້ອງ. ນີ້ພີ່ນ້ອງເຫັນບໍ່ ດອກກະຈຽວ ໃສ່ດີເຈົ້າ. ສຽມມັນດຽວເດ້ຮະ. ໂອ້ຍ ໜ້ອຍດຽວນາງນີ້ນະ ກໍບໍ່ໝານແຮງອີ່ຫຼີນະ. ໃສ່ແມ່ ເບິ່ງຫຼາຍໆບໍ່. ໂອ້ ດອກກະຈຽວ ໄດ້ບໍ່ຫຼາຍ. ຕອນນີ້ເຮົາຊິເດີນທາງກັບແລ້ວພີ່ນ້ອງເນາະ. ເອົາ ຄລິບນີ້ກໍຈົບພຽງນີ້ເນາະພີ່ນ້ອງ. ກົດໄລ ກົດແຊ ກົດຕິດຕາມ. ຖ້າຜູ້ໃດເຄີຍກິນກໍເຂົ້າໄປຄອມເມັນເດີວ່າເຄີຍກິນແດ່ ຢູ່ບ້ານເຮົາບໍ່ອຶດ. ເປັນຈັ່ງໃດ ບ້ານພີ່ນ້ອງກໍຫຼາຍຄືກັນບໍ່ ຄືຢູ່ບ້ານເຮົາບໍ່? ຕອນນີ້ເຮົາ ເພິ່ນວ່າຊິໄປຫາໂຄກຢູ່ພຸ້ນຕໍ່ ແລ້ວກໍຊິເມືອເລີຍເນາະ FC ເນາະ. ຝາກພີ່ນ້ອງໄລແຊ ຂອບໃຈ FC ທັງຝັ່ງໄທ ແລະ ຝັ່ງລາວເຮົາທີ່ກົດຕິດຕາມ. ຝາກແດ່ເດີພີ່ນ້ອງເດີ ຂໍໃຫ້ຢູທູບຂ້ານ້ອຍຜ່ານ. ຂອບໃຈຫຼາຍໆ ຂອບໃຈພີ່ນ້ອງທີ່ຕິດຕາມ ຂອບໃຈພີ່ນ້ອງ FC ຫຼາຍໆອີ່ຫຼີຈາກໃຈ.